ທາງດ້ານໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ສາມາດນຳພານັກຮຽນຍັດໄດ້ອັນດັບທີ 2 ໃນການສອບເສັງນັກຮຽນເກັ່ງລະດັບຊາດ. ໃນນີ້ຊັ້ນ ມ.4 ມີສອງວິຊາໄດ້ອັນດັບທີ 2 ຄື ພາສາລາວວັນນະຄະດີ ແລະ ວິຊາຄະນິດສາດ. ໃນການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາ ມ.4 ແລະ ມ.7 ລະດັບຊາດ ສົກຮຽນ 2025 ຫາ 2026 ໂຮງຮຽນສິນໄຊເປັນອີກໂຮງຮຽນໜຶ່ງຂອງນະຄອນຫຼວງວຽງຈັນ ທີ່ສາມາດນຳພານັກຮຽນເກັ່ງຂອງຕົນເຂົ້າສອບເສັງຍັດໄດ້ອັນດັບທີ 2 ຈຳນວນສອງວິຊາໃນຊັ້ນ ມ.4 ຄື ວິຊາພາສາລາວວັນນະຄະດີ ແລະ ວິຊາຄະນິດສາດ, ເຊິ່ງຖືເປັນຜົນງານຜົນສຳເລັດ ແລະ ຄວາມພາກພູມໃຈອັນສູງສົ່ງຂອງໂຮງຮຽນ. ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ໄດ້ໃຫ້ສຳພາດວ່າ ໃນສົກຮຽນ 2025 ຫາ 2026 ໂຮງຮຽນສິນໄຊໄດ້ສົ່ງນັກຮຽນເຂົ້າແຂ່ງຂັນສອງວິຊາຄື ພາສາລາວວັນນະຄະດີ ແລະ ວິຊາຄະນິດສາດ, ເຊິ່ງເປັນນັກຮຽນເກັ່ງອັນດັບທີ 1 ຂອງຂັ້ນນະຄອນຫຼວງວຽງຈັນ ແລະ ຜ່ານການສອບເສັງລະດັບຊາດ ສາມາດຍັດໄດ້ອັນດັບທີ 2 ຄື ນາງ ເພັດອານົງ ວົງຈຸດໄຊ ວິຊາພາສາລາວ ຊັ້ນ ມ.4 ແລະ ນາງ ອິນທິດາ ໄຊຍະສຸກ ວິຊາຄະນິດສາດ ຊັ້ນ ມ.4 ເຊິ່ງນັກຮຽນທັງສອງຄົນໄດ້ສ້າງຜົນງານອັນໃຫຍ່ຫຼວງໃຫ້ແກ່ໂຮງຮຽນສິນໄຊຂອງພວກເຮົາ ແລະ ໃນຕໍ່ໜ້າຈະສືບຕໍ່ຂະຫຍາຍມູນເຊື້ອອັນດີງາມນີ້ໄວ້ ເພື່ອນຳໄປຈັດຕັ້ງຜັນຂະຫຍາຍໃນສົກຮຽນໜ້າໃຫ້ມີຜົນສຳເລັດ ແລະ ມີໂອກາດເຂົ້າຮ່ວມການແຂ່ງຂັນໃນສົກຮຽນຕໍ່ໄປ. ມື້ນີ້ກໍຮູ້ສຶກດີໃຈ ແລະ ພາກພູມໃຈທີ່ວ່າໄດ້ເຂົ້າຮ່ວມພິທີສະຫຼຸບຜົນການແຂ່ງຂັນນັກຮຽນເກັ່ງລະດັບຊາດ, ເຊິ່ງວ່າໂຮງຮຽນສິນໄຊຂອງເຮົາກໍໄດ້ສົ່ງສອງນ້ອງເຂົ້າຮ່ວມແຂ່ງຂັນໃນນາມນະຄອນຫຼວງ ຄືວິຊາພາສາລາວ ແລະ ວິຊາຄະນິດສາດ ຊັ້ນ ມ.4. ຜົນການສອບເສັງກໍທັງສອງນ້ອງກໍຄື ນ້ອງເພັດອານົງ ວົງສຸດໃຈ ສອບເສັງວິຊາພາສາລາວວັນນະຄະດີ ແລະ ນ້ອງອິນທິດາ ໄຊຍະສຸກ ສອບເສັງວິຊາຄະນິດສາດ ຖືວ່າຜົນໄດ້ຮັບກັບທັງສອງນ້ອງນີ້ໄດ້ອັນດັບທີ 2 ໄດ້ຫຼຽນເງິນ ພ້ອມດ້ວຍໃບຍ້ອງຍໍຂັ້ນກະຊວງສຶກສາ ແລະ ກະໄດ້ລາງວັນຈຳນວນໜຶ່ງ ເຊິ່ງວ່າຜົນສຳເລັດນີ້ກະແມ່ນພວກເຮົາຫັ້ນ ກະເພິ່ງພໍໃຈເນາະ ທີ່ວ່ານ້ອງທັງສອງຫັ້ນແມ່ນມີຄວາມສູ້ຊົນສຸດແລ້ວເນາະ. ຄິດວ່າໃນຕໍ່ໄປໂຮງຮຽນກໍຈະສືບຕໍ່ຂະຫຍາຍມູນເຊື້ອນີ້ຕື່ມ ແລ້ວກະນຳໄປຈັດຕັ້ງປະຕິບັດເຮັດໃດໆໃນສົກຮຽນໜ້າ ກໍໃຫ້ມັນໄດ້ມີຜົນສຳເລັດ ແລ້ວກະມີໂອກາດໄດ້ເຂົ້າມາຮ່ວມການແຂ່ງຂັນຄືຄັ້ງນີ້ອີກເຈົ້າ. ໂອກາດນີ້ນາງ ອິນທິດາ ໄຊຍະສຸກ ກໍໄດ້ໃຫ້ສຳພາດວ່າ ຕົນເອງມີຄວາມຮູ້ສຶກດີໃຈຫຼາຍທີ່ສາມາດຍັດໄດ້ອັນດັບທີ 2 ໃນຄັ້ງນີ້, ຖືເປັນຄວາມພູມໃຈ ແລະ ຄຸ້ມຄ່າກັບຄວາມຕັ້ງໃຈ, ຄວາມອົດທົນໃນການຄົ້ນຄວ້າຮ່ຳຮຽນ. ກ່ອນຈະມາຮອດຈຸດນີ້ບໍ່ແມ່ນເລື່ອງງ່າຍ, ເຊິ່ງຕ້ອງໄດ້ເອົາໃຈໃສ່ຕັ້ງໃຈໃນເວລາຮຽນໃນຫ້ອງ ແລະ ຕັ້ງໃຈແກ້ຝຶກຫັດໃຫ້ສຳເລັດ, ແບ່ງເວລາຮຽນ ແລະ ເວລາຫຼິ້ນ ເພື່ອບໍ່ໃຫ້ຕົນເອງມີຄວາມກົດດັນຈົນເກີນໄປ, ແຕ່ຕ້ອງມີວິໄນຕໍ່ການຮຽນຢ່າງຊັດເຈນ. ເຊິ່ງການຍັດໄດ້ອັນດັບທີ 2 ຄັ້ງນີ້ເປັນພຽງຜົນສຳເລັດເບື້ອງຕົ້ນເທົ່ານັ້ນ. ຕົນເອງຈະບໍ່ຢຸດຢັ້ງໃນການພັດທະນາການຮຽນໃຫ້ດີຂຶ້ນເລື້ອຍໆ, ໃຫ້ສາມາດຍັດໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງຊັ້ນ ມ.7 ລະດັບຊາດໃນໂອກາດຕໍ່ໄປ. ສະບາຍດີ, ນ້ອງຊື່ນາງ ອິນທິດາ ໄຊຍະສຸກ, ຮຽນຢູ່ໂຮງຮຽນມັດທະຍົມສົມບູນສິນໄຊ. ນ້ອງຮູ້ສຶກຕື່ນເຕັ້ນ ແລະ ກະພູມໃຈທີ່ໄດ້ອັນດັບທີ 2 ໃນລະດັບຊາດ. ຜ່ານມາແມ່ນໃນເວລາຮຽນກະຮຽນ, ອາຈານໃຫ້ບົດຝຶກຫັດອັນໃດກະຕ້ອງເຮັດໃຫ້ມັນແລ້ວ, ແລະ ກະບໍ່ຫັກໂຫມຕົວເອງຈົນເກີນໄປ, ມີພັກຜ່ອນບາງເວລາ. ອະນາຄົດແມ່ນຕັ້ງເປົ້າໝາຍໄວ້ວ່າ ມ.7 ຈະຕ້ອງມາຮອດລະດັບຊາດໃຫ້ໄດ້. ນອກຈາກນີ້, ນາງ ເພັດອານົງ ວົງສຸດໃຈ ໄດ້ກ່າວວ່າ, ຕໍ່ກັບຜົນງານທີ່ຍາດມາໄດ້ໃນຄັ້ງນີ້ ມີຄວາມຕື່ນເຕັ້ນ ແລະ ດີໃຈຫຼາຍ, ສົມກັບຄວາມຕັ້ງໃຈໃນການຮ່ຳຮຽນ. ກ່ອນຈະໄດ້ເປັນນັກຮຽນເກັ່ງ, ຕົນເອງໄດ້ຕັ້ງໃຈຄົ້ນຄວ້າຮ່ຳຮຽນ ທັງຢູ່ໃນໂຮງຮຽນ ແລະ ນອກໂຮງຮຽນ. ມີການແບ່ງເວລາຮຽນ ແລະ ເວລາຫຼິ້ນ, ເຖິງແນວໃດກໍຕາມ ຈະສືບຕໍ່ພັດທະນາຕົນເອງໃຫ້ດີຂຶ້ນ ເພື່ອໃຫ້ສາມາດເຂົ້າຮ່ວມການສອບເສັງນັກຮຽນເກັ່ງລະດັບຊາດໃນຂັ້ນ ມ.7 ຕື່ມອີກ. ນ້ອງຊື່ນາງ ເພັດອານົງ ວົງສຸດໃຈ, ເປັນນັກຮຽນເກັ່ງວິຊາພາສາລາວວັນນະຄະດີ ຊັ້ນ ມ.4. ນ້ອງສາມາດຍາດໄດ້ອັນດັບ 2 ລະດັບຊາດ, ນ້ອງຮູ້ສຶກຕື່ນເຕັ້ນ ແລະ ດີໃຈຫຼາຍ. ຜ່ານມານ້ອງໄດ້ແບ່ງເວລາໃນການຮຽນເປັນໂມງພັກຜ່ອນ, ໂມງຮຽນບໍ່ຫັກໂຫມຈົນເກີນໄປ. ຕໍ່ໜ້າກໍຈະພັດທະນາຕົວເອງຈົນໄດ້ມາຮອດລະດັບຊາດ ມ.7 ແລ້ວກະມາແກ້ມືໃໝ່.